ສະບາຍດີທຸກຄົນ, ມື້ນີ້ມີໂອກາດໄດ້ມາທຳບຸນຢູ່ທີ່ວັດພະບາດນາຍາງເນາະ. ພະບາດນາຍາງຕັ້ງຢູ່ໃສ? ຕັ້ງຢູ່ພູເຂົາຄວາຍເດີ, ຢູ່ສະຖານທີ່ແມ່ນພູເຂົາຄວາຍເນາະ. ມື້ນີ້ຕັ້ງໃຈເນາະ ປີໃໝ່ຟ້າໃໝ່ເນາະ ມາທຳບຸນຢູ່ທີ່ສະຖານທີ່ສັກສິດແຫ່ງນີ້ເນາະ. ເປັນບ່ອນທີ່ຂ້າພະເຈົ້າຜູ້ໜຶ່ງເນາະ ທີ່ວ່ານັບຖື ແລ້ວກະຕັ້ງໃຈໄວ້ຫຼາຍມື້ແລ້ວເນາະ ທີ່ວ່າຈະມາໃສ່ບາດຢູ່ສະຖານທີ່ນີ້ເນາະ. ອັນນີ້ຈະມານຳກັນເດີ, ທັກທາຍກ້ອງແດ່. ໃສ່ບາດ ເຫັນໝົດ ເຫັນໝົດເລີຍ. ເອົາໄປເລີຍ ເອົາໄປເລີຍ ຖ່າຍຄລິບແລ້ວ. ສະຖານທີ່ເຈົ້າກະມາຄັ້ງແລກເນາະ, ມາຄັ້ງແລກແລ້ວກະຮູ້ສຶກວ່າເປັນສິ່ງທີ່ໂຕເອງ ປື້ມປີຕິເນາະ, ບໍ່ວ່າຈະເປັນຄູບາອາຈານທາງໃນທາງນອກເນາະ ມາຕາມຈຸດປະສົງດີງາມ, ເພາະວ່າພໍ່ຕູ້ຂອງຂ້າພະເຈົ້າເນາະ ເພິ່ນມາເຂົ້າຝັນ, ເພິ່ນມາເຂົ້າຝັນວ່າ ລູກຢ່າລືມໄປໃສ່ບາດຢູ່ທີ່ຮອຍພະພຸດທະບາດນາຍາງເດີ. ໃນມື້ທີ່ເພິ່ນປະຕິບັດທຳເສັດເນາະ, ກໍຄືມື້ນີ້ເປັນມື້ແຮມ 15 ຄ່ຳສິນເພັງເນາະ, ເປັນມື້ດຽວກັນກັບໃສ່ບາດຢູ່ທີ່ສະຖານທີ່ສັກສິດອີກແຫ່ງໜຶ່ງ ກໍຄືວັດພະບາດໂພນສັນເນາະ. ແຕ່ວ່າຂ້າພະເຈົ້າເລືອກມາວັດພະບາດນາຍາງປີນີ້ ເພາະວ່າປົກກະຕິແລ້ວແມ່ນຂ້າພະເຈົ້າຈະໄປທີ່ວັດພະບາດໂພນສັນ, ແຕ່ວ່າປີນີ້ເປັນປີແລກທີ່ວ່າ ທີ່ໄດ້ມາວັດພະບາດນາຍາງແຫ່ງນີ້ ຍ້ອນຕາມຈຸດປະສົງຂອງຜູ້ເປັນພໍ່ຕູ້ ເປັນຄູບາອາຈານເນາະ ເພິ່ນໄດ້ບອກມາສະຖານທີ່ນີ້ ກໍຖືວ່າເປັນບຸນຂອງຂ້ານ້ອຍເນາະ ທີ່ວ່າໄດ້ມາເນາະ, ເປັນບຸນຂ້າພະເຈົ້າທີ່ວ່າໄດ້ມາວ່າຊັ້ນຊະ, ໄດ້ມາສະຖານທີ່ນີ້ ເພື່ອໃສ່ບາດຢາດນ້ຳໃນມື້ສຳຄັນເນາະ ຂອງທາງພຸດທະສາສະໜາ. ບັດນີ້ກະຄືປະຫວັດຄວາມເປັນມາເນາະ ທີ່ຂ້ານ້ອຍ ທີ່ຂ້າພະເຈົ້າຢາກມາໃສ່ບາດຢູ່ສະຖານທີ່ນີ້ນະ. ຂ້ານ້ອຍຈະມາຕະຫຼອດເດ້ ທຸກໆວັນສິນຂ້າພະເຈົ້າຈະມາຕະຫຼອດ. ຂໍອະນຸຍາດເນາະ ລືມເວົ້ານຳພະ ແລ້ວເວົ້າແຕ່ຂ້ານ້ອຍ. ທຸກວັນສິນຂ້າພະເຈົ້າຈະມາຕະຫຼອດ ມາກາລະບູຊາສະຖານທີ່ສັກສິດທີ່ວັດພະບາດນາຍາງນີ້ນະເນາະ ມາໃສ່ ບາງຄັ້ງກໍມາກາບຮອຍພະພຸດທະບາດ, ບາງຄັ້ງກໍມາຖວາຍເນາະ ຖວາຍນ້ຳ ຖວາຍເຂົ້າຕົ້ມຂະໜົມເນາະ. ສະຖານທີ່ກໍຈະ ຄົນກະສີຫຼາຍໆເດເນາະມື້ນີ້. ມີແມ່ຂາວ ມີອອກຕົນຍາດໂຍມເນາະ ຫຼາຍຄົນ. ຖືວ່າອາກາດກໍເຢັນໆເດມື້ນີ້ນະ, ອາກາດໜາວໆ ສະຖານທີ່ ອາກາດໜາວໆ ມື້ນີ້ກໍໄດ້. ຢູ່ພູນີ້ກໍປະມານ ຕອນນີ້ກໍປະມານຈັກອົງສາວະ? ຕອນນີ້ຈັກອົງສາວະ? ໜ້າຈະແມ່ນ 17 ອົງສາເນາະ ມື້ນີ້ເນາະ. ມື້ນີ້ແມ່ນ 17 ອົງສາເນາະ. ໃສ່ນ້ຳເຜິ້ງ ນ້ຳເຜິ້ງ. ໂອເຄ. ບໍ່ນະ ຢອດເອົາໃສ່ຈອກຫັ້ນນະ ຈອກນ້ອຍໆຫັ້ນນະ. ຄົນກະຫຼາຍໆ ສະຖານທີ່ເນາະ. ຂໍໃຫ້ທຸກຄົນທີ່ເຂົ້າມາເບິ່ງ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ຂໍໃຫ້ທຸກຄົນທີ່ເຂົ້າມາເບິ່ງໄລນີ້ ຂໍໃຫ້ມີແຕ່ຄວາມໂຊກຈະເລີນ ລ່ຳລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ຂ້າພະເຈົ້າເອງກໍເປັນຜູ້ໜຶ່ງທີ່ວ່າມັກການທຳບຸນທຳທານເນາະ. ຖືວ່າແລ້ວລະຫວາ ຖ່າຍແລ້ວລະ. ເອົາມາຖ່າຍຢູ່ນີ້ເດ້. ກໍໄດ້ເວົ້າຢູ່. ເວົ້າຢູ່ໃດ ເວົ້າຈົນສຸດທາງເລີຍນະ ເວົ້າກັບໄປກັບມາເລີຍ. ໂອເຄ. ໃສ່ນີ້ເລີຍ ບໍ່ຕ້ອງໃສ່ບາດ ເພາະວ່າເພິ່ນເອົາໃສ່ເຂົ້າອັນນັ້ນນະ ໃສ່ເຂົ້າລະປາກແລ້ວ ໃສ່ບາດ. ບາດໜ່ວຍປາຍໜ່ວຍ. ໂອ້ ມີໜ້ອຍ ມີໜ້ອຍ. 117 ໜ່ວຍ.